ເຫັນອັດຄລິບອອກມາເວົ້າໃຫ້ມະນຸດຜົວແບບນີ້ ມັນກໍຈະມີຜູ້ຊາຍບາງປະເພດເນາະ ທັກມາ ອິນບັອກມາເວົ້າ ຄັນມັນຫຍຸ້ງມັນຍາກ ກໍຢ່າເອົາແມ່ຜົວ ຢ່າມີແມ່ລູກ. ເຂົາເວົ້າຍ້ອນວ່າຢາກໃຫ້ເຈົ້າປ່ຽນແປງ ທີ່ອອກມາເວົ້າ ມາອັດຄລິບ ທີ່ມາສະແດງຄວາມຄິດເຫັນແບບນີ້ ຄືຢາກໃຫ້ຜູ້ຊາຍທຸກຄົນໄດ້ຢຸດຄິດເຖິງຄວາມຮູ້ສຶກຜູ້ຍິງແດ່ ຄວາມຮູ້ສຶກຂອງຜູ້ຍິງທີ່ວ່າເປັນເມຍແດ່. ບໍ່ແມ່ນວ່າເຮັດອີ່ຫຍັງກໍໄດ້ ມັນເປັນເມຍກູງ່າຍໆ ຊິສະແດງອາລົມ ຊິໂມໂຫຮ້າຍອີ່ຫຍັງໃສ່ຈັ່ງໃດກໍໄດ້ ມັນບໍ່ແມ່ນ. ແລ້ວເຈົ້າເວົ້າວ່າ ຊັ້ນກໍມັນຍາກຫຼາຍກໍປະໄດ້ແມ ນູ້ນນີ້ນັ້ນ. ອັນນັ້ນເປັນຄຳເວົ້າຂອງຄົນບໍ່ຮູ້ຄິດປ່ຽນແປງ ບໍ່ຮູ້ຍອມຮັບຄວາມຈິງໃນສິ່ງທີ່ຕົວເອງເປັນ. ຄັນຕົວເອງບໍ່ໄດ້ເປັນແລ້ວ ຕົວເອງກໍເລື່ອນຜ່ານ ບໍ່ຕ້ອງຟັງ. ຄັນຕົວເອງເປັນຢູ່ກໍຟັງເອົາຂໍ້ໃດທີ່ເຂົາເວົ້າຖືກ ມັນແມ່ນຄວາມຈິງເນາະ ມັນຖືກຕ້ອງເນາະ ກູເຮັດແບບນີ້ກັບເມຍກູອີ່ຫຼີ ກູປ່ຽນແປງ. ເພື່ອວ່າຫຍັງ? ເພື່ອໃຫ້ຄອບຄົວເຈົ້າຍັງຄົງຢູ່ ເພື່ອໃຫ້ຊີວິດຄູ່ເຈົ້າມັນໄດ້ຍືນຍາວ. ເພາະວ່າການເລີກລານະ ມັນບໍ່ໄດ້ມີແຕ່ບັນຫາມືທີສາມເດ້ ບັນຫາຄວາມບໍ່ໃສ່ໃຈ ຄວາມບໍ່ເຂົ້າໃຈ ຄວາມບໍ່ດູແລ ຄວາມບໍ່ເທກແຄ ຄວາມບໍ່ເບິ່ງແຍງກັນນະ ມັນກໍເປັນບັນຫາທີ່ແບບເບິ່ງຄືເລື່ອງເລັກໆນ້ອຍໆ ແຕ່ເຮັດໃຫ້ເລີກລາແບບບໍ່ຫວນກັບໄດ້ເດ້. ຕອນເຈົ້າມີມືທີສາມເຂົ້າມານະ ຜູ້ຍິງບາງຄົນມັນຍັງໃຫ້ໂອກາດເຈົ້າໄດ້ ໃນການທີ່ຈະກັບມາເປັນຄອບຄົວເໝືອນເດີມ. ແຕ່ການທີ່ເຈົ້າລະເລີຍ ບໍ່ໃສ່ໃຈ ບໍ່ດູແລ ບໍ່ເອົາໃຈ ບໍ່ມີການແບບໃສ່ໃຈຄວາມຮູ້ສຶກຂອງເມຍ ບໍ່ມີການຖາມໄຖ່ສາລະທຸກສຸກດິບ ບໍ່ມີອີ່ຫຍັງແບບ ຈາກບັນຫາເລັກໆນ້ອຍໆ ເຊັ່ນ ເຈົ້າອາດຈະເບິ່ງຄືເລື່ອງເລັກໆນ້ອຍໆ ຊິໄປໃສມາໃສບໍ່ບອກບໍ່ກ່າວ ກັບດຶກກັບຕື່ນບໍ່ເວົ້າບໍ່ວ່າ ປາກໝາໃສ່ ບໍ່ໄດ້ສົນໃຈຄວາມຮູ້ສຶກເມຍທີ່ຟັງເລີຍ. ແບບນີ້ມັນກໍຈະສະສົມ ບາງທີຖິ້ມພາລະໃຫ້ອີກຝ່າຍຫຼາຍເກີນໄປ ເຊັ່ນ ມີລູກມາ ບໍ່ໄດ້ງຸ້ມ ບໍ່ໄດ້ຈັບ ບໍ່ໄດ້ບາຍລູກໃຫ້ເລີຍ ຄິດວ່າຕົວເອງຫາເງິນແລ້ວກໍແລ້ວຈົບ. ແບບນັ້ນມັນກໍບໍ່ແມ່ນ ເພາະວ່າບັນຫາຄອບຄົວ ບັນຫາແຕ່ລະຄູ່ມັນບໍ່ຄືກັນ ຄວາມຕ້ອງການຂອງແຕ່ລະຄູ່ບໍ່ຄືກັນ. ດັ່ງນັ້ນ ການທີ່ວ່າເຮົາຊິຢູ່ນຳກັນຍືດຍາວ ເຮົາຕ້ອງເບິ່ງແຍງ ໃສ່ໃຈຄວາມຮູ້ສຶກ ເຂົ້າໃຈເຫັນໃຈກັນລະກັນ. ບໍ່ແມ່ນແຕ່ວ່າເຂົາເວົ້າເຂົາຈົ່ມແລ້ວກໍວ່າ ປະໄດ້ແມ ມັນຍາກ ມັນຫຍຸ້ງຍາກຫຼາຍ. ຜູ້ຊາຍປະເພດນີ້ ທີ່ວ່າມີຄວາມຄິດແບບນີ້ນະ ບອກເລີຍ ເປັນຜູ້ຊາຍທີ່ບໍ່ພັດທະນາຕົວເອງ ບໍ່ເຮັດຕົວເອງໃນທາງທີ່ດີຂຶ້ນ ເພື່ອຄົນທີ່ຮັກ. ເຈົ້າລອງຄິດກັບກັນແມ ຕອນເຈົ້າຫັ້ນບໍ່ທັນໄດ້ເຂົ້າມາເປັນເມຍນະ ປາດ ເຈົ້າຍອມ ເຈົ້າເຮັດເບິດທຸກຢ່າງ ເອົາໃຈສາລະພັດ. ແລ້ວຜູ້ຍິງມັນບໍ່ໄດ້ຜິດທີ່ມັນຮຽກຮ້ອງໃນສິ່ງທີ່ມັນເຄີຍໄດ້. ມັນກໍເຂົ້າໃຈຢູ່ດອກ ເວລາແຕ່ງມາມັນເບິດຊ່ວງໂປຣໂມຊັນ ແຕ່ມັນກໍຈະມີແບບ ຖາມຂ້ອຍແດ່ສັກໜ້ອຍໜຶ່ງ ໃສ່ໃຈຂ້ອຍແດ່ຈັກໜ້ອຍໜຶ່ງ ເວລາເຈັບປ່ວຍກໍເບິ່ງແຍງຂ້ອຍແດ່. ຄັນເວລາລູກເວລາເມຍເຈັບປ່ວຍ ຕົວເອງຍັງແລ່ນໄປອອກງານສັງຄົມ ໄປນັ້ນໄປນີ້ຢູ່ ແມ້ແຕ່ຢາຍັງໃຫ້ລູກເມຍຊື້ກິນເອງນີ້ ແບບນີ້ມັນກໍບໍ່ແມ່ນ. ກໍຕ້ອງມີການເບິ່ງແຍງໃສ່ໃຈກັນແດ່. ແບບນີ້ທີ່ວ່າມັນຊິເຮັດໃຫ້ຊີວິດຄູ່ຍືນຍາວໄປຕະຫຼອດ. ເຈົ້າເບິ່ງຂ້ອຍ ຂ້ອຍເບິ່ງເຈົ້າ ເຈົ້າໃສ່ໃຈຂ້ອຍ ຂ້ອຍໃສ່ໃຈເຈົ້າ. ມັນບໍ່ແມ່ນວ່າເຈົ້າຊິຮັບແຕ່ຝ່າຍດຽວ ແລ້ວບາດພໍໄດ້ຍິນຄຳເວົ້າຄົນອື່ນບໍ່ເຂົ້າຫູ ບໍ່ຖືກໃຈໂຕ ແລ້ວໂຕເອງໄປເວົ້າ ໄປດ່າ ໄປເມ້ນ ໄປເວົ້າໃຫ້ເຂົາ. ອັນນີ້ມັນກໍບໍ່ແມ່ນ. ອັນໃດທີ່ມັນບໍ່ແມ່ນຄວາມຈິງທີ່ເຈົ້າບໍ່ໄດ້ເປັນ ເຈົ້າຟັງຄລິບຂ້ອຍນີ້ນະ ເຈົ້າກໍເລື່ອນຜ່ານ ເຈົ້າບໍ່ຕ້ອງໃສ່ໃຈ. ແຕ່ອັນໃດທີ່ເຈົ້າເປັນຢູ່ ເຈົ້າເປັນແບບນັ້ນແບບນີ້ຢູ່ ເຈົ້າຟັງແລ້ວ ຂ້ອຍເວົ້າຕຳເວີຍ ຂ້ອຍເວົ້າຖືກ ເຈົ້າກໍປ່ຽນແປງເພື່ອຫຍັງ? ຊີວິດຄູ່ຂອງເຈົ້າມັນຊິໄດ້ຍືນຍາວ. ກໍຝາກໄວ້ໃຫ້ຄິດພຽງເທົ່ານີ້ ບໍ່ແມ່ນຊິໄປເວົ້າໃຫ້ຜູ້ອື່ນນັ້ນ ອັດຄລິບເວົ້າໄປຕາຊັງ ເວົ້າໃຫ້ຄອບຄົວເຂົານູ້ນນີ້ນັ້ນ. ຄັນວ່າມັນຫຍຸ້ງມັນຍາກຫຼາຍກໍປະນູ້ນນີ້ນັ້ນ. ໂອ້ຍ ຄັນມັນປະງ່າຍ ເຂົາປະເບິດທີບແລ້ວ. ທີ່ວ່າເຂົາບໍ່ຍອມປະ ເຂົາຍ້ອນວ່າຫວັງວ່າຢ່າງໜ້ອຍຊີວິດຄູ່ມັນກໍຍັງໄດ້ຍືນຍາວ ກໍຍັງຢາກຢູ່ນຳກັນເປັນຄອບເປັນຄົວຢູ່ ເຂົາຈຶ່ງອົດທົນ. ແລະການທີ່ເຈົ້າຊິໃຫ້ຄົນໜຶ່ງອົດທົນພຽງຝ່າຍດຽວ ມັນກໍເປັນໄປບໍ່ໄດ້ ກໍຕ້ອງຮ່ວມມືກັນ. ໂອເຄ ຝາກໄວ້ພຽງເທົ່ານີ້.